ເຄເນາະ ສະບາຍດີ ສະບາຍດີທຸກຄົນ ແລະກະສະບາຍດີຜູ້ທີ່ວ່າມັກຮັກໃນການຫາເງິນທາງອອນລາຍເນາະ. ສຳລັບຂ້ອຍເອງ ຫຼືວ່າໃນຄລິບນີ້ ຂ້ອຍຈະມາເຮັດກ່ຽວກັບການສ້າງລາຍໄດ້ ຫຼືວ່າຈາກແອັບ ຫຼືວ່າຈາກເວັບເນາະ. ໃນນີ້ຂ້ອຍຈະມີເງິນຈຳນວນ 350,000 ເນາະ 350,000 ແລະຈາກນັ້ນເຮົາກໍກົດບ່ອນລົງທຶນນີ້ ກົດບ່ອນລົງທຶນ ແລ້ວກໍກົດສັ່ງຊື້ທັນທີເນາະ ແລ້ວກໍໃສ່ຈຳນວນທີ່ວ່າເຮົາເຕີມຫັ້ນ ຢ່າງຂອງຂ້ອຍຈະໃສ່ເປັນ 300,000 ເນາະ ແລ້ວກໍກົດຢືນຢັນການຊື້. ນີ້ ປະເພດການລົງທຶນທອງຄຳ ຈຳນວນເງິນລົງທຶນ 300,000 ວົງຈອນການລົງທຶນ 30 ວັນ ເວລາຍັງບໍ່ທັນຮອດ 30 ວັນ ຄ່າທຳນຽມການຍົກເລີກຈະຖືກຫັກອອກຈາກເງິນຕົ້ນທຶນແມ່ນ 10 ເປີເຊັນເນາະ 10 ເປີເຊັນ ແລ້ວກໍກົດຢືນຢັນໄປເລີຍ. ນີ້ກໍຖືວ່າໃນການຊື້ທອງຄຳກໍຖືວ່າສຳເລັດເນາະ. ຈາກນັ້ນເຮົາກໍກົດບ່ອນພາລະກິດນີ້ ກົດບ່ອນພາລະກິດ ມັນຈະມີ 10 ງານໃຫ້ເຮົາເຮັດເນາະ ເຮົາກໍກົດບ່ອນພາລະກິດນີ້ເລີຍເນາະ. ນີ້ ເຮົາຈະເລື່ອນເບິ່ງ ນີ້ ແລ້ວກະດຳເນີນພາລະກິດເນາະ. ແລ້ວກະດຳເນີນພາລະກິດ ເຮົາຈະເຮັດຈົນກວ່າວ່າມັນໝົດ 10 ງານເນາະ ຫຼືວ່າ 10 ງານຕໍ່ມື້ ລາຍໄດ້ປະມານ 1 ເປີເຊັນເນາະ. ຂ້ອຍຈະເຊື່ອວ່າຫຼາຍຄົນຈະເຄີຍຄຸ້ນໆ ເຄີຍໆນະ ຖ້າວ່າຜູ້ໃດເຄີຍເຮັດນຳຂ້ອຍ ມັນຫຼາຍແອັບຫຼາຍບໍລິສັດຜ່ານມາແລ້ວເນາະ ຜູ້ໃດທີ່ວ່າຍັງສົນໃຈ ມີຄວາມສົນໃຈຢາກເຮັດ ຫຼືວ່າຢາກຫຼິ້ນສ້າງລາຍໄດ້ ກໍສາມາດເບິ່ງແຕ່ລະຄລິບ ແຕ່ລະຄລິບ ແລ້ວກໍສາມາດສະໝັກໄປເລີຍເນາະ. ຖ້າວ່າບ່ອນໃດບໍ່ເຂົ້າໃຈກໍສາມາດຖາມກັນຄືນໄດ້ທີ່ເບີໜ້າໂປຣໄຟຫັ້ນແຫຼະ. ຖ້າວ່າຜູ້ໃດຍອມຮັບຄວາມສ່ຽງໄດ້ເນາະ ເຮົາກໍສາມາດເຮັດໄດ້. ຖ້າວ່າຜູ້ໃດບໍ່ຍອມຮັບຄວາມສ່ຽງ ກໍບໍ່ຕ້ອງເຮັດເນາະ. ເຮົາກໍບໍ່ໄດ້ແນະນຳຊັກຊວນຜູ້ໃດມາເຮັດເນາະ, ພຽງແຕ່ວ່າເຮັດຄລິບ ຫຼືວ່າເຮັດຄລິບຕາມທີ່ຕົນເອງມັກເນາະ, ເພາະວ່າເຈົ້າຂອງເອງນີ້ກໍມັກແບບນີ້ເນາະ ໃນການຫາເງິນທາງອອນລາຍ ຫຼືວ່າຜ່ານໂທລະສັບ ມັນຈະສະດວກສະບາຍເນາະ. ເຮົາຈະເຮັດຢູ່ໃສກໍໄດ້ ບໍ່ມີໃຜບັງຄັບເຮົາເອງເນາະ ວ່າເຮົາຈະເຮັດວຽກໃດວຽກໃດນະ ເຮົາຈະເຮັດ ຂໍແຕ່ວ່າມີອິນເຕີເນັດ ເຮົາກໍສາມາດເຮັດໄດ້ເນາະ. ໂອເຄເນາະ ຖ້າວ່າມັນໝົດ 10 ງານໃຫ້ເຮົາເຮັດຕໍ່ມື້ ມັນຈະຂຽນປິດແບບນີ້ ເຮົາກໍສາມາດກົດປິດເນາະ. ກະລາຍໄດ້ຂອງເຮົາກໍຄື 3,500 ຕໍ່ມື້ ໃນການເຮັດພາລະກິດເນາະ. ນີ້ເຮົາຈະເບິ່ງລາຍໄດ້ຂອງຕົວເອງກໍເພີ່ມຂຶ້ນເລີຍເນາະ. ສຳລັບຄລິບວິທີການສ້າງລາຍໄດ້ກະແບບນີ້ເນາະ. ສຳລັບຂ້ອຍຊິເວົ້າໃນການສ້າງລາຍໄດ້ເນາະ ມັນຈະມີສອງຊ່ອງທາງໃນການສ້າງລາຍໄດ້ ກໍຄື ໜຶ່ງ ແມ່ນຈາກເຮົາເອົາເງິນຂອງຕົວເອງມາລົງທຶນເນາະ. ສອງ ແມ່ນລາຍໄດ້ຈາກຄ່າແນະນຳ ຕົວຢ່າງເຮົາແນະນຳເຂົາ ຫຼືວ່າແນະນຳຜູ້ອື່ນມາເຮັດແບບດຽວກັບເຮົາເນາະ ເຮົາກໍສາມາດໄດ້ ກໍຄືໃນການແນະນຳກໍຄື ເຮົາກົດບ່ອນເຊີນເພື່ອນນີ້ ກົດບ່ອນເຊີນເພື່ອນ ແລ້ວກະສຳເນົາລິງຕົວນີ້ ແລ້ວກະສົ່ງໃຫ້ຜູ້ທີ່ວ່າຢາກສະໝັກນຳເຮົາເນາະ ແບບນັ້ນ. ວິທີຂັ້ນຕອນທີສອງເນາະ. ສຳລັບຄລິບການສ້າງລາຍໄດ້ກະຊິມີປະມານນີ້ເນາະ. ຖ້າວ່າບ່ອນໃດບໍ່ເຂົ້າໃຈ ຫຼືວ່າບ່ອນໃດບໍ່ຊັດເຈນ ກະສາມາດຖາມກັນຄືນໄດ້ທີ່ຂໍ້ມູນສ່ວນຕົວເນາະ. ຖ້າວ່າຜູ້ໃດຍອມຮັບຄວາມສ່ຽງຕົວເອງໄດ້ ກະສາມາດເຮັດໄດ້ເນາະ. ຖ້າວ່າຜູ້ໃດບໍ່ຍອມຮັບຄວາມສ່ຽງຕົວເອງໄດ້ ກະບໍ່ສາມາດເຮັດໄດ້. ສຳລັບເຮົາເອງກໍບໍ່ໄດ້ແນະນຳທຸກຄົນເຮັດເນາະ, ພຽງແຕ່ລົງຄລິບ ຫຼືວ່າເຮັດຄລິບເພື່ອເປັນແນວທາງ ຫຼືວ່າຊີ້ທາງໃນການຫາເງິນທາງອອນລາຍເນາະ. ສຳລັບຄລິບນີ້ກໍຊິມີປະມານນີ້ເນາະ.